ເນາະ ເຮັດຫຍັງຢູ່ເດ້ ຄືອັນເຕັມເຮືອນເນາະ ເຮືອນຫຼັງນີ້ຫຼາຍຄົນແທ້ນີ້. ໂອ້ ສະບາຍດີ ສະບາຍດີ ສະບາຍດີ. ອໍ ນີ້ທາງແມ່ນ້ອງເພິ່ນບໍ່? ແມ່ນ້ອງ ເອີ ສະບາຍດີເດີ. ເອີຍ ເຫັນແຕ່ໃນຄລິບເນາະ. ເອີ ນ້ອງໝວຍນີ້ ໃສຄົນ ນ້ອງໝວຍຄົນໃດເນາະ? ຄົນນີ້ບໍ່? ໂອ້ ສະບາຍດີເນາະ. ປາດທິໂທ ພີ່ນ້ອງເອີຍເນາະ ມາຮອດຈອດເຖິງແລ້ວເນາະ ກັບໝູ່ບ້ານລະເຕືອງເຄືອງໃຈ ພີ່ນ້ອງເອີຍເນາະ. ບ້ານລະເຕືອງ ເມືອງເຊໂປນເດີ ພີ່ນ້ອງເດີເນາະ. ມື້ນີ້ກະບ່າວຈັນໄດ້ມີໂອກາດເຂົ້າມາຮອດຈອດເຖິງອີກຄັ້ງໜຶ່ງ ພີ່ນ້ອງເອີຍເນາະ. ໝູ່ບ້ານນີ້ກະຖືວ່າເປັນໝູ່ບ້ານທີ່ທາງພວກເຮົາເຄີຍເຂົ້າມານຳສະເໜີ ຫຼືວ່າຖ່າຍທຳໃຫ້ເບິ່ງຫຼາຍຄັ້ງຫຼາຍຄາຢູ່ ພີ່ນ້ອງເນາະ. ຍົກຕົວຢ່າງວ່າ ຄອບຄົວຂອງນ້ອງມອມເນາະ ກັບນ້ອງລູກເສືອ ພີ່ນ້ອງເອີຍ ທີ່ວ່າເພິ່ນປ່ວຍເປັນຄາງໄຂ່ຫັ້ນເນາະ ກະຢູ່ໝູ່ບ້ານນີ້ວ່າຊັ້ນ ພີ່ນ້ອງເອີຍເນາະ. ມື້ນີ້ເນາະ ພີ່ນ້ອງເນາະ ບ່າວຈັນກະໄດ້ມີໂອກາດເຫາະເຫີນເດີນອາກາດພຸ້ນແຫຼະ ລົງມາແຕ່ເຄື່ອງບິນພຸ້ນແຫຼະ ພີ່ນ້ອງເອີຍເນາະ ຕົກປຸລົງມາຢູ່ບ້ານລະເຕືອງເຄືອງໃຈ. ມື້ນີ້ພີ່ນ້ອງເນາະ ກ່ອນອື່ນ ກ່ອນຊິເຂົ້າເບິ່ງເຂົ້າຊົມຄລິບນີ້ ທາງບ່າວຈັນເດີ ພີ່ນ້ອງເດີ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນເນາະ ຢູ່ໃນຊ່ອງຂອງບ່າວຈັນ Channel ເນາະ ພີ່ນ້ອງເນາະ. ເອົາ ມື້ນີ້ບ່າວຈັນມີພາລະກິດ ພີ່ນ້ອງເນາະ ພໍດີມີພໍ່ໃຈດີທ່ານໜຶ່ງເນາະ ເພິ່ນຢູ່ທາງຝັ່ງຕ່າງປະເທດ ພີ່ນ້ອງເອີຍ ເພິ່ນໄດ້ສົ່ງເງິນມາໃຫ້ເນາະ ແລະຢາກໃຫ້ບ່າວຈັນນັ້ນເຂົ້າມາຫານ້ອງສາວຄົນໜຶ່ງ ພີ່ນ້ອງເອີຍ. ບ່າວຈັນກະຍັງບໍ່ທັນຮູ້ຊື່ຮູ້ສຽງເພິ່ນປານໃດເນາະ ບໍ່ເຄີຍສອບຖາມເພິ່ນມາກ່ອນເນາະ ຮູ້ແຕ່ວ່າເພິ່ນຢູ່ບ້ານນີ້ເນາະ ແລ້ວກະນ້ອງເພິ່ນອາດຈະແບບມີອັນນ່າ ອີ່ຫຍັງ ພີ່ນ້ອງເອີຍເນາະ ມີຄວາມສົນໃຈໃນເຟສຂອງພີ່ນ້ອງ ຊ່ອງຂອງພໍ່ແມ່ພີ່ນ້ອງທາງຝັ່ງໄທ ພີ່ນ້ອງເອີຍ ເພິ່ນມາຖ່າຍມາທຳເນາະ ການເປັນຢູ່ຂອງນ້ອງເພິ່ນ ຮູ້ສຶກວ່ານ້ອງອີ່ຫຍັງເນາະ ນ້ອງໝວຍບໍ່ເນາະ ແມ່ນບໍ່ແມ່? ຊື່ໝວຍບໍ່? ໂອ້ ໂດຍ ພີ່ນ້ອງເອີຍ ແມ່ນແຫຼະຊັ້ນເນາະ ມາຖືກບ້ານແລ້ວສະບາດທີນີ້ເນາະ ກະຖືວ່າເປັນຄລິບທີ່ໂດ່ງດັງເປັນລ້ານໆເລີຍ ພີ່ນ້ອງເອີຍເນາະ ຍອດວິວ. ມື້ນີ້ທາງພໍ່ເພິ່ນກະເລີຍຢາກໃຫ້ທາງບ່າວຈັນເຂົ້າມາຫາ ເພາະວ່າທາງພໍ່ເພິ່ນວ່າຢາກຊ່ວຍເຫຼືອລາວເນາະ ແລ້ວກະໃຫ້ບ່າວຈັນຊື້ຫຼາຍຢ່າງພັນແນວຢູ່ມື້ນີ້ມາ ພີ່ນ້ອງ ບໍ່ວ່າຊິເປັນນ້ຳກິນ ເຂົ້າ ແລ້ວກະມາມ່າປາກະປ໋ອງເນາະ ກະເປັນການລອງທາງກ່ອນວ່າຊັ້ນຊະ ພີ່ນ້ອງ ທາງພໍ່ເພິ່ນເນາະ. ເອົາ ກ່ອນອື່ນເດີເນາະ ກະຕ້ອງຂໍຂອບພະຄຸນທາງພໍ່ໃຈດີ ພີ່ນ້ອງເອີຍເນາະ ອາຈານຂໍອະນຸຍາດ ຍັງບໍ່ທັນເອີ່ຍຊື່ເພິ່ນແລ້ວກັນເນາະ ພໍ່ໃຈດີທີ່ໄວ້ເນື້ອເຊື່ອໃຈເນາະ. ກ່ອນອື່ນກະຕ້ອງກາບຂໍໂທດຂໍອະໄພຄືເກົ່າ ເພາະວ່າພໍ່ເພິ່ນຝາກມາສອງສາມມື້ແລ້ວເນາະ ບ່າວຈັນກະຍັງຕິດພາລະກິດຢູ່ທາງບ້ານຂອງຕະໂລະ ແລະກະເນື່ອງໃນກາລະເວລາ ດິນຟ້າອາກາດບໍ່ອຳນວຍແດ່ເນາະ ບ່າວຈັນກະຍັງບໍ່ໄດ້ເຂົ້າມາ. ເອົາ ມື້ນີ້ກະພີ່ລະພີ່ນ້ອງຕັ້ງອົກຕັ້ງໃຈມາຫາ ຫວັງວ່າຊິພົບຊິເຈີເນາະ. ບໍ່ໄດ້ມາແຕ່ດົນເດ້ພີ່ນ້ອງ. ນີ້ເຂົ້າໄປຖາມຄອບຄົວນີ້ກ່ອນ ເຮືອນເພິ່ນຢູ່ທາງໃດເນາະ ພີ່ນ້ອງເນາະ. ນ້ອງເພິ່ນຊື່ນ້ອງໝວຍບໍ່ ພີ່ນ້ອງເອີຍ ແມ່ນບໍ່? ແມ່ ອັນເຮືອນເພິ່ນຢູ່ໃສ ນ້ອງໝວຍ ນ້ອງ? ຂຶ້ນຕົງນີ້ເລີຍ ຂຶ້ນຫ້ວຍນີ້ແຫຼະ. ອໍ ລົງໄປນີ້ບໍ່? ບ່ອນຕົ້ນໝາກມີ້. ໂອ້ ມັນຊິມີຕົ້ນໝາກມີ້ ແມ່ນ ແລະເຮືອນເພິ່ນຢູ່ຫັ້ນບໍ່? ໂອ້ ໂດຍ ເອົາ ພີ່ນ້ອງເອີຍເນາະ ນ້ອງເພິ່ນຊື່ໝວຍບໍ່? ເພິ່ນຢູ່ຢູ່ບໍ່ມື້ນີ້? ຢູ່ຢູ່ເນາະ. ເອົາລະ ເອົາ ຈົ່ງໄປ. ໂອ້ ຄົນໄທມາບໍ່? ໂອ້ຍ ພີ່ນ້ອງເອີຍ ໂອ້ ເນາະ ໄດ້ເບິ່ງແຕ່ໃນເພຈເພິ່ນພີ່ນ້ອງເນາະ ມື້ນີ້ກໍຊິໄດ້ເຫັນຕົວຈິງເພິ່ນເທົ່ານັ້ນແລ້ວຊັ້ນເນາະ. ຕົ້ນສະບັບນ້ອງອັນ ເປັນທາງບ່າວອີ່ສັງພີ່ນ້ອງເອີຍ ເປັນຄົນໄທເນາະ ມາຖ່າຍມາທຳນ້ອງເພິ່ນຫັ້ນນະເນາະ. ກະດຽວມື້ນີ້ຊິຂໍອະນຸຍາດແຊກເຂົ້າມອບເຂົ້າຂອງໃຫ້ນ້ອງເພິ່ນກ່ອນຈັກເລັກຈັກນ້ອຍເນາະ. ໄປຊະເນາະ ເອົາ ຂອບໃຈຫຼາຍເດີ. ດຽວລົງໄປຕາມເບິ່ງກ່ອນພີ່ນ້ອງເອີຍເນາະ ນ້ອງເພິ່ນຊິຢູ່ຢູ່ບໍ່ ເຮັດວຽກອີ່ຫຍັງ. ໂອ້ ຝົນກໍມາບາດນີ້. ໄປ ບ່າວເຜິ້ງໄປ ເຮົາມາກັນສອງຄົນມື້ນີ້ພີ່ນ້ອງເອີຍ ຂຶ້ນລົດກ່ອນ. ຕົ້ນໝາກມີ້ເພິ່ນວ່າພີ່ນ້ອງເອີຍ. ອ້າວ ຄືມາສັ່ນກິ່ງດິ່ງແທ້ນີ້. ໂອ້ ໃສ່ໆໆ ປາໂທ້ ສັ່ນປະມານ 20% ພີ່ນ້ອງເອີຍ. ໂອ້ ຢຽບຫຍັງເຮີ້ຍ? ມີຂີ້ດິນ ໃສ່ເຮືອນຫຼັງນີ້ບໍ່? ນີ້ ແມ່ນບໍ່? ແມ່ນເດ້. ອໍ ຕົ້ນໝາກມີ້ ແມ່ນບໍ່? ນັ້ນແຫຼະ ນັ້ນແຫຼະ ນີ້ບໍ່? ແມ່ນ ຫຼັງນັ້ນແຫຼະ. ໂອ້ ເບິ່ງໃນເຟສກໍບໍ່ນັ້ນປານໃດພີ່ນ້ອງເອີຍເນາະ. ຈັກນ້ອງເພິ່ນຈັກວ່າໄປຫາຊົງຫາສອນ ບໍ່ຢູ່ຊ້ຳຈັກດອກເນາະ. ອໍ ໂທ້ ທາງເຂົ້າບ້ານເພິ່ນໂຫດເດ້ພີ່ນ້ອງເອີຍ. ໝູ່ບ້ານອັນນີ້ຕົງໄປນັ້ນເປັນໝູ່ບ້ານພຸ້ນແຫຼະ ລັບແລເດ້ພີ່ນ້ອງເອີຍເນາະ. ເຂົ້າໄປໃນພຸ້ນ ທາງບໍ່ຈັນໄປກັບເຂົາວ່າຕຽງ ປາໂທ້ ທາງນີ້ສຸດໂຫດເລີຍ. ຍອດ ອຶບ ໄປ ໂອ້ ເດ້ ຈອດຢູ່ນີ້. ໂອ້ ນີ້ເດ້ລົດພີ່ນ້ອງທາງຝັ່ງໄທ ເພິ່ນເອົາລົດຂຶ້ນມາເດ້. ນີ້ເດ້ ປຶບ ປຶບ ຖອຍຕູດເຂົ້າເນາະ. ປຶບ ອ່ະ ລົງກ່ອນ. ໂທ້ ພີ່ນ້ອງເອີຍເນາະ. ເອົາ ດຽວເບິ່ງໃນຄລິບກໍຄືຊິແມ່ນເຮືອນຫຼັງປະມານຢູ່ແຖວໆນີ້ແຫຼະເນາະ. ຄຳວ່າຊິຖືກພີ່ນ້ອງເອີຍເນາະ. ໂອ້ ສະບາຍດີເດີເອື້ອຍ. ເຈົ້າ ໂອ້ ເຮັດຫຍັງຢູ່ເນາະນີ້ເນາະ? ກຳລັງຜັດເຂົ້າ. ຝົນກໍກຳລັງມາ ກຳລັງຊິຕຳເຂົ້າບໍ່? ອ້າຍ ພີ່ນ້ອງເອີຍເນາະ. ອັນ ຂໍຖາມແດ່ ອັນ ເຮືອນນ້ອງອີ່ຫຍັງກໍ ນ້ອງເພິ່ນຊື່ນ້ອງໝວຍບໍ່? ນີ້ ໂອ້ ຫຼັງນີ້ບໍ່? ເອີ ຫຼັງນ້ອຍໆ. ໂອ້ ນີ້ພີ່ນ້ອງເອີຍ ມາຖືກແລ້ວສະບາດນີ້ເນາະ. ອັນນີ້ເຮືອນເຈົ້າບໍ່? ບໍ່ ເຮືອນພໍ່ແມ່ເຮົາ. ເຮືອນພໍ່ແມ່ເຈົ້າ? ເອີ ເອົ້າ ກໍເຮືອນເຈົ້າຫັ້ນແຫຼະ. ນີ້ ໂດຍ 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 ເນາະ. ຢູ່ອັນນີ້ເຮືອນ ເຫັນເປັນເຮືອນກົກເຮືອນເຄົ້າເນາະ. ອ້າ ເດັກນ້ອຍຫຼາຍແທ້ອັນນີ້ເນາະ. ເອົາ ເຮືອນຫຼັງນີ້ພີ່ນ້ອງເອີຍເນາະ ທາງຄູ່ຄົນເພິ່ນຊີ້ມາເນາະ. ອໍ ຄືຢູ່ຫຼາຍຄົນແທ້ບາດນີ້ ຊິກ້າຂຶ້ນໄປຢູ່ບໍ່ເນາະພີ່ນ້ອງເອີຍ. ໂອ້ຍ ໂອ້ ເພິ່ນກຳລັງເຮັດກິນໄດ໋ນີ້ພີ່ນ້ອງເອີຍເນາະ. ເປັນຮ້ານຂາຍເຄື່ອງ ໂອ້ ເປັນຮ້ານຄ້າຢູ່ເຮືອນນີ້. ເອົາເນາະ ໂອ້ຍເນາະ ເຮັດຫຍັງຢູ່ເດ້ ຄືອັນເຕັມເຮືອນເນາະ ເຮືອນຫຼັງນີ້ຫຼາຍຄົນແທ້ນີ້. ໂອ້ ສະບາຍດີ ສະບາຍດີ ສະບາຍດີ. ໂອ້ ເພິ່ນກຳລັງອັນ ມາຖືກເວລາພໍດີພີ່ນ້ອງມື້ນີ້ເນາະ ມາຖືກພາເຂົ້າ. ເພິ່ນເຮັດຫຍັງເດ້ກິນເນາະ? ໂອ້ ເບິ່ງ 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 ຂໍອະນຸຍາດເດີ ຂໍອະນຸຍາດຂຶ້ນເທິງເຮືອນນຳໄດ້ບໍ່? ອໍ ອັນນີ້ທາງແມ່ນ້ອງເພິ່ນບໍ່? ແມ່ນ້ອງ. ເອີ ສະບາຍດີເດີ. ເອີຍ ເຫັນແຕ່ໃນຄລິບເນາະ. ນ້ອງໝວຍນີ້. ໃສຄົນ ນ້ອງໝວຍຄົນໃດເນາະ? ຄົນນີ້ບໍ່? ໂອ້ ສະບາຍດີເນາະ. ກຳລັງຊິກິນເຂົ້າ. ເອີຍ ມັນບໍ່ແມ່ນອັນນັ້ນເດ້ນີ້ ມັນບໍ່ແມ່ນແຕ່ເຮືອນເດ້ ເປັນຮ້ານຄ້ານຳເດ້ນີ້ເນາະ ແມ່ນບໍ່? ເອີຍ ນ້ອງມອມກໍຢູ່ນີ້. ໂດຍ ສະບາຍດີ. ຂ້ອຍຈັ່ງພໍຈັ່ງບໍ່ເຫັນຢູ່ເຮືອນເນາະ. ໂດຍ ເຫັນນ້ອງຢູ່ເຮືອນບໍ່ມື້ນີ້? ຢູ່ ຢູ່ເນາະ. ດຽວອັນມີໂອກາດດຽວຊິແວະດິນນຳເນາະ. ຜູ້ນີ້ພີ່ນ້ອງເອີຍເນາະ ເຫັນແຕ່ໃນຄລິບ ເຫັນແຕ່ໃນເພຈເພິ່ນ. ໂອ້ຍ ເພຈເພິ່ນດັງເດ້ເນາະ. ເພິ່ນມາ ປະມານ 3 ເດືອນນີ້ແຫຼະ ກໍຂຶ້ນເລີຍຄັບ. ໂອ້ ພີ່ນ້ອງເອີຍເນາະ ມາພໍ້ຄົນດັງກໍຊິສັ່ນໆແດ່ໜ້ອຍໜຶ່ງເດີ ອາຍພີ່ນ້ອງເອີຍ. ເຈົ້າຄົນດັງ ຄົນດັງໄຟ. ໂອ້ ທາງນັ້ນຄົນດັງໄຟທາງນັ້ນເນາະ. ຄັບຜົມ. ພີ່ນ້ອງ ທາງອັນຊ່ອງບ່າວມັນເນາະ. ຄັບຜົມ. ບ່າວມັນຄົນເດີນທາງພີ່ນ້ອງເອີຍ ສົມຊື່ເດ້ ເພິ່ນເດີນທາງບຸກປ່າລຸກດົງເຂົ້າມາເດ້ເນາະ ບໍ່ມີສັນຍານກໍມາໄດ້ພີ່ນ້ອງເອີຍ ເນາະ. ເອົາ ຂໍອະນຸຍາດອັນ ຂໍໂຕນ້ອງເພິ່ນໜ້ອຍໜຶ່ງໄດ້ບໍ່? ພໍດີມີອັນເລື່ອງລົມນຳເພິ່ນໜ້ອຍໜຶ່ງເນາະ. ໂອ້ ຜູ້ພີ່ນ້ອງເອີຍເນາະ ຄົນສວຍໜ່ອຍ ຄົນສວຍ ໂອ້ ໂດຍ ໂດຍ ໂດຍ. ອ້າວ ພີ່ນ້ອງເອີຍເນາະ ຂໍອະນຸຍາດລົງອັນທາງຕາລ່າງໜ້ອຍໜຶ່ງເນາະ. ອຶບ ອຶບ ອ້າວ ພີ່ນ້ອງເອີຍ ເອົາ ອັນ ຂໍອະນຸຍາດອັນ ນິບໄມເຈົ້າແດ່. ພີ່ນ້ອງເອີຍເນາະ ກະຊິສັ່ນໆແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ ເຫັນແຕ່ໃນຄລິບເນາະ. ເອົາ ສະບາຍດີເພິ່ນອີກຮອບໜຶ່ງ. ສະບາຍດີ. ສະບາຍດີເດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ມື້ນີ້ກະທາງບ່າວຈັນເນາະ ກະບຸກລົງລຸຍອາກາດ ຕົກມາແຕ່ເທິງຟ້າພຸ້ນແຫຼະ ພີ່ນ້ອງເອີຍເນາະ. ມາຕົກຢູ່ບ້ານລະເຕືອງເຄືອງໃຈມື້ນີ້ ພໍ້ນ້ອງເພິ່ນແລ້ວ ພີ່ນ້ອງເອີຍເນາະ. ນ້ອງຊື່ນ້ອງ ໝວຍ ນ້ອງໝວຍເນາະ. ໂດຍ. ໂອ້ ອັນ ຂໍອະນຸຍາດຖາມປະຫວັດແດ່ໜ້ອຍໜຶ່ງເດີ. ໂດຍ. ອາຍຸຈັກປີແລ້ວນ້ອງນີ້? 14 ປີ. 14 ປີເນາະ. ພີ່ນ້ອງເອີຍເນາະ ອັນນີ້ເຮືອນເຈົ້າບໍ່? ໂດຍ. ເຮືອນເຈົ້າຢູ່ປັດຈຸບັນເລີຍບໍ່ ຫຼືວ່າຫາກະປຸກອັນນີ້ເນາະ? ຫາກະສ້າງໃໝ່ບໍ່? ໂດຍ. ເນາະ ນ້ອງເພິ່ນ ອັນນີ້ຜູ້ເປັນແມ່ເນາະ ແມ່ ຂໍອະນຸຍາດເນາະ ສະບາຍດີທາງ ສະບາຍດີລູກ. ໂອ້ຍ ແມ່ກັບລູກອັນສ່ຳກັນແຫຼະນີ້ເນາະ ງາມໄດ້ແມ່ຕົວະຊັ້ນນີ້ ພີ່ນ້ອງເອີຍ. ຢູ່ກັນຈັກຄົນ? ສີ່. ສີ່ ສີ່ ລູກສາມ ໂອ້ ກັບແມ່. ໂອ້ ອັນນ້ອງນຸ່ງເຈົ້າໄປທາງໃດເບິດຊັ້ນນ້ອງມື້ນີ້? ໄປຫຼິ້ນເຮືອນເອື້ອຍ ຢູ່ເຮືອນເອື້ອຍ ຢູ່ບ້ານ. ອັນນ້ອງເພິ່ນນີ້ເປັນລູກກົກບໍ່ ຫຼືວ່າລູກກາງ? ລູກກາງ. ໂອ້ ໂດຍ. ລູກກົກເອົາຜົວແລ້ວ. ແລ້ວກໍປັດຈຸບັນນີ້ກໍຢູ່ກັບເຈົ້າ ແລ້ວກໍແມ່ເນາະ ແລ້ວກໍນ້ອງບໍ່? ໂດຍ. ແລ້ວກໍອ້າຍ. ພີ່ນ້ອງມາຮອດຈອດເຖິງກໍທັກຖາມປະຫວັດໜ້ອຍໜຶ່ງກ່ອນຊິມີແນວໃຫ້ນ້ອງເພິ່ນເນາະ. ພໍດີທາງບ່າວຈັນມີທາງອັນພໍ່ໃຈດີເພິ່ນ ພີ່ນ້ອງເອີຍເນາະ ຝາກຄວາມຊ່ວຍເຫຼືອມາເນາະ. ກະບໍ່ຮູ້ວ່າຂາດເຂີນອີ່ຫຍັງແດ່ເນາະ ກະເລີຍມາຖາມເບິ່ງກ່ອນ ມາເບິ່ງຕົວຈິງກ່ອນ ຈັ່ງຊິຊື້ຂອງມາໃຫ້ຫັ້ນນະ ພີ່ນ້ອງເອີຍເນາະ. ອີຫຼ້າເພິ່ນ 14 ປີເນາະ ຍັງຮຽນຢູ່ບໍ່ນີ້? ບໍ່ໄດ້ຮຽນ ອອກແລ້ວ. ອອກແລ້ວ? ໂດຍ. ໂອ້ ແຕ່ກ່ອນຮຽນຈົບ ປໍໃດນ້ອງ? ປໍ 4. ຈົບ ປໍ 4. ໂດຍ. ອ່ານເປັນຂຽນໄດ້ເນາະ? ໂດຍ. ພີ່ນ້ອງເອີຍເນາະ ນ້ອງເພິ່ນກະກຳລັງເປັນສາວເນາະ. ເຄີຍອອກບໍ່? ເຄີຍອອກເຮັດວຽກເຮັດງານຢູ່ທາງນອກພຸ້ນເຄີຍບໍ່? ບໍ່ເຄີຍ. ຢູ່ແຕ່ໃນບ້ານ. ໂດຍ. ແລ້ວອັນແມ່ ອັນທາງພໍ່ໄດ້ໄປໃສ? ພໍ່ບໍ່ມີ ເສຍແລ້ວ. ອໍ ບໍ່ມີພໍ່. ບໍ່ມີພໍ່. ໂອ້ ອັນເພິ່ນ ບໍ່ ຂໍໂທດເດີເນາະ ອັນເພິ່ນເສຍໄປແຕ່ດົນແລ້ວບໍ່? ດົນ. 5 ປີນີ້. ແລະທາງເຈົ້າກໍບໍ່ໄດ້ມີຄົນໃໝ່? ຢູ່ນຳລູກເນາະ. ກະເອົາ ຊິບໍ່ຖາມເລື່ອງທີ່ຜ່ານມາຂອງນ້ອງເພິ່ນຫຼາຍດອກພີ່ນ້ອງເນາະ. ອັນພໍ່ເພິ່ນໄດ້ຈາກໄປແລ້ວກະເສຍໃຈນຳເດີເນາະ. ໂດຍ. ລ້ຽງແມ່ບັດນີ້ເນາະ ຫາເງິນລ້ຽງແມ່ເນາະ. ໂດຍ. ອັນນີ້ເຮືອນເພິ່ນສ້ອມໃຫ້ໃໝ່ ອັນເຮັດໃຫ້ໃໝ່ດົນແລ້ວບໍ່ນີ້? ບໍ່ ບໍ່ໄດ້ດົນ. ຫາກະເຮັດ. ໂດຍ. ພີ່ນ້ອງ ຢູ່ກັນ ແບບອັນຫຼັງນ້ອຍໆເນາະ. ນອນກໍຢູ່ນີ້ ຮ້ານຄ້າກໍຢູ່ນີ້ບໍ່? ໂດຍ. ເປັນທັງຮ້ານຄ້າ ເປັນທັງ ເພາະວ່າດຽວເຂົ້າໄປທາງໃນເມື່ອກີ້ນີ້ມີແຕ່ຂອງຂາຍພີ່ນ້ອງເອີຍເນາະ. ເພິ່ນເອົາມາໃຫ້ຫຼືບໍ່ ຫຼືວ່າອັນຂອງຂາຍເຈົ້າບໍ່ນະ? ຂອງຂາຍເອງ. ຢືມເຄື່ອງວຽກ. ໂອ້ ຊື້ມາແລ້ວກໍຂາຍພໍໄດ້ອັນຕໍ່ທຶນເນາະ ພໍໄດ້ຊື້ປາແດກແປ້ງນົວວ່າຊັ້ນຊະ. ແລ້ວວຽກງານເຮັດໄຮ່ເຮັດສວນ? ຍັງ. ຍັງຢູ່. ເຊົ້ານີ້ຊິຫຍ້າມັນຕົ້ນ. ໂອ້ ຫຍ້າໄຮ່ກໍຍັງ. ພີ່ນ້ອງເອີຍເນາະ ກໍເຮັດໄຮ່ເຮັດມັນຕົ້ນເປັນອາຊີບຫຼັກເນາະ. ເຂົ້າຫຼາຍບໍ່ເຂົ້າ? ບໍ່ໄດ້ຫຼາຍ. ຍັງພໍກິນບໍ່? ຍັງມີຢູ່ບໍ່ຊ່ວງນີ້? ຍັງມີ. ຍັງມີຢູ່ເນາະ. ມີສອງສາມເປົາ. ກະກຸ້ມບໍ່ປີນີ້? ກຸ້ມບໍ່? ອັນປີໜ້າ ອັນໝາກເຂົ້າອອກ. ກຸ້ມ. ກຸ້ມຢູ່ເນາະ. ໂດຍ. ໂອ້ ຖືວ່າກິນເຂົ້າປະຢັດເດ້ຊະນີ້ ສອງສາມສອບກໍກຸ້ມເນາະ. ແຕ່ກໍນຳລູກນຳນ້ອງແດ່. ລູກເຂີຍຂ້ອຍໄປສົ່ງສອງເປົານີ້ເຫັນ. ເນາະ ເຂົ້ານາ. ເອົາເນາະ ຫຼາຍຄູ່ຫຼາຍຄົນ FC ຂອງທາງຊ່ອງຂອງບ່າວຈັນກໍອາດຈະຍັງງົງຢູ່ເນາະພີ່ນ້ອງ. ບາງຄົນເພິ່ນອາດຈະບໍ່ຮູ້ນ້ອງເພິ່ນເນາະ ບາງຄົນອາດຈະຮູ້ຢູ່ແລ້ວ ເພາະວ່ານ້ອງເພິ່ນກໍເປັນທີ່ຮູ້ຈັກໃນເຟສເນາະ ຄ່ອນຂ້າງຈະໂດ່ງດັງຢູ່ພໍສົມຄວນພີ່ນ້ອງເອີຍເນາະ. ໂດຍສະເພາະທາງເພຈຂອງທາງບ່າວມັນເພິ່ນເນາະ ພີ່ນ້ອງທາງຝັ່ງໄທ ພີ່ນ້ອງເພິ່ນໄດ້ຖ່າຍທຳລົງໄປ ແລະ ເຮັດໃຫ້ທາງ ມີພໍ່ທ່ານໜຶ່ງເນາະ ເພິ່ນຢູ່ພຸ້ນແຫຼະ ຕ່າງປະເທດພຸ້ນແຫຼະເນາະ ເພິ່ນເຫັນແລ້ວຢາກໃຫ້ບ່າວຈັນເຂົ້າມາຫາວ່າຊັ້ນ ພີ່ນ້ອງເອີຍເນາະ. ມາຖ່າຍທຳນ້ອງເພິ່ນໃຫ້ເບິ່ງແດ່ວ່າຊັ້ນ ພີ່ນ້ອງເອີຍເນາະ. ມື້ນີ້ກໍ ປ້ອ ລຸກຫຼົນລຸຍປ່າເຂົ້າມາໄກເຕີບເນາະ ບ້ານເນາະ. ໂດຍ. ໄກເຕີບເດ້ພີ່ນ້ອງເອີຍເນາະ ປະມານ 20 ກວ່າກິໂລເນາະ ປະມານ 20 ກິໂລໄດ້ ແຕ່ວ່າບໍ່ມີສັນຍານ. ເປັນຕາມ່ວນເນາະ ຢູ່ເຮືອນເພິ່ນເນາະ ຜູ້ສາວຫຼາຍໆ ພີ່ນ້ອງເອີຍ. ເອົາເນາະ ທຳຄວາມຮູ້ຈັກກັບນ້ອງເພິ່ນກ່ອນ ດຽວໃຫ້ນ້ອງເພິ່ນພາຍ່າງເລັກນ້ອຍເນາະ ໃຫ້ທາງບ່າວເພິ່ງເພິ່ນໄປເປີດອັນຄລິບກໍໄດ້ ທາງມານຳກັນສອງຄົນມື້ນີ້ເນາະ. ໄປຈ້ະ. ຮູ້ຈັກນ້ອງເພິ່ນບໍ່? ເຫັນໃນຜ່ານໆບໍ່ ໃນເຟສ? ເຫັນໃນເຟສຈ້ະ. ເນາະ ຕົວຈິງກໍງາມຄືໃນຮູບຢູ່ເນາະ ພີ່ນ້ອງເນາະ. ເອົາ ພາເບິ່ງໂດຍຮອບເຮືອນເຈົ້າແດ່ເນາະ ພີ່ນ້ອງເນາະ. ເປັນເຮືອນຂະໜາດນ້ອຍໆ ພີ່ນ້ອງ. ປ້າ ອັນທີ່ເຈົ້າມັນມີຢູ່ໝ່ອງນີ້ບໍ່? ມີແຕ່ບ່ອນດຽວນີ້ບໍ່ ດິນເຈົ້ານະ? ໂດຍ. ຄືຕັ້ງຢູ່ໝ່ອງອັນວ່າຄ້ອຍແທ້ຊະດອກ ພີ່ນ້ອງເອີຍເນາະ. ຢູ່ຕິດອັນນ້ຳ ອັນນີ້ນ້ຳໂຍກເນາະ. ໄອ້ລະສະໄລ. ເນາະ ອັນນີ້ກະແນ່ຊິແມ່ນເພິ່ນຣີໂນເວດໃໝ່ໃຫ້ນ້ອງເພິ່ນ. ເມື່ອກ່ອນນີ້ອາດຈະບໍ່ໄດ້ແໜ້ນໜາແບບນີ້ເນາະ ເຮືອນເພິ່ນເນາະ. ກະຖືວ່າຕອນນີ້ກະພໍຢູ່ ພີ່ນ້ອງເອີຍ. ນີ້ ອັນນີ້ຫຍຸ້ມໄດ້ບໍ່ນີ້? ໄດ້. ໄດ້ຢູ່. ໂອ້ຍ ຊ່ຳດອກ ອັນເຮັດໃຫ້ເຈົ້າໄດ້ອັນນີ້ເນາະ ເຮືອນຢູ່ໃກ້ນ້ຳຊ້ຳ ພີ່ນ້ອງເອີຍ. ລົງທາງນີ້ກໍໄດ້ເນາະ ເຮືອນເຈົ້າເນາະ. ໂດຍ. ຂຶ້ນມາພຸ້ນ ພີ່ນ້ອງ. ນີ້ ເນາະ ໄປ ລົງໄປເບິ່ງທາງນັ້ນໜ້ອຍໜຶ່ງເນາະ. ໂທ້ ລົດລາງເພິ່ນ. ໂອເຄ ອັນນີ້ເປັນພື້ນເນາະ. ໂດຍ. ມາອັນສະກົວໄວ້ ໄມ້ດັງ. ເຫັນແລ້ວກະເຮັດອ່ອງຕ້ອງຢູ່ ງາມແໜ້ນໜາດີບາດນີ້ ພີ່ນ້ອງເອີຍເນາະ. ແຕ່ວ່າຢາກຊິຕ່ຳໆໜ້ອຍໜຶ່ງເນາະ ຕ້ອງກົ້ມເອົາເນາະ. ພີ່ນ້ອງເອີຍ ບໍ່ເຄີຍເຫັນນ້ອງເພິ່ນຈັກເທື່ອ ແຕ່ເກົ່າກໍເຄີຍເຂົ້າມາເລື້ອຍໆຢູ່ ພີ່ນ້ອງເອີຍເນາະ. ໂດຍສະເພາະມາຫາຄອບຄົວຂອງນ້ອງມອມເນາະ. ໂດຍ. ເປັນໝູ່ກັນບໍ່? ເປັນໝູ່ກັນ. ໄປໃສກໍໄປນຳກັນ. ບໍ່? ຫາຢູ່ຫາກິນກໍໄປນຳກັນ. ໂດຍ. ພີ່ນ້ອງເອີຍເນາະ ມື້ນີ້ກໍເພິ່ນກໍມາຢູ່ພີ້ຢູ່ເນາະ ມາດິນ ມາເຮັດຢູ່ເຮັດກິນ ພີ່ນ້ອງເອີຍ. ເອົາເນາະ ມື້ນີ້ທາງບ່າວຈັນກໍໄດ້ມີໂອກາດໄດ້ມາພົບມາພໍ້ນ້ອງເພິ່ນແລ້ວ ພີ່ນ້ອງເອີຍເນາະ. ເອົາ ທຳຄວາມຮູ້ຈັກກັນສ່ຳນີ້ກ່ອນ ຄລິບນີ້ ດຽວບ່າວຈັນໄປຕຽມຂອງມາມອບໃຫ້ກ່ອນເນາະ. ໂດຍ. ຈັກຊິມີຫຍັງ ດຽວໄປເບິ່ງນຳກັນພີ່ນ້ອງເອີຍເນາະ. ເນາະ ນ້ອງໝວຍພີ່ນ້ອງ ອາຍຸ 14 ປີເນາະ ບ້ານລະເຕືອງເດີເນາະ ເຄີຍຮຽນ ກະຈົບ ມ.4. ໂດຍ. ເປັນຫຍັງຄືວ່າ ຄືອອກ ເປັນຫຍັງ? ເຮັດວຽກຊ່ອຍແມ່. ຕ້ອງເຮັດວຽກຊ່ອຍແມ່. ໂດຍ. ຕອນທີ່ເຈົ້າອອກໂຮງຮຽນນີ້ ພໍ່ເຈົ້າເສຍແລ້ວບໍ່? ເສຍແລ້ວ. ເພິ່ນເປັນຫຍັງ ພໍ່ເຈົ້າຈັ່ງເສຍ? ເປັນໄຂ້. ໄຂ້. ໂດຍ. ພີ່ນ້ອງເອີຍເນາະ ກະເພິ່ນຄືຊິຖືອາຍຸມາສ່ຳນັ້ນເນາະນ້ອງເນາະ. ໂດຍ. ກະເປັນວັດຕະຈັກຂອງມະນຸດເຮົາພີ່ນ້ອງເອີຍເນາະ ກະມີເກີດ ມີລົ້ມ ມີຕາຍ. ທາງບ່າວຈັນກໍຄືກັນເນາະ ບໍ່ມີພໍ່ຄືກັນ ພໍ່ກໍເສຍຄືກັນພີ່ນ້ອງເອີຍ. ແຕ່ບ່າວຈັນນີ້ກໍເພິ່ນຫາກໍເສຍໄປປະມານຍັງບໍ່ຮອດປີຊ້ຳເນາະ ຕອນນີ້ກໍມີແຕ່ແມ່ຄືກັນເນາະ ມີແຕ່ຮັກເພິ່ນໃຫ້ຫຼາຍເນາະ ດູແລເພິ່ນເດີເນາະ. ໂດຍ. ທາງເຈົ້າກໍໄດ້ພີ່ນ້ອງ ແຕ່ວ່າຄືວ່າແຫຼະເນາະ ຄົນຢູ່ທາງພີ້ເພິ່ນເປັນຜູ້ຍິງນີ້ ມັກຊິໄປຢູ່ນຳຜົວແມ່ນບໍ່? ບັດເວລາເອົາຜົວ. ແມ່ນ. ແບບສົມມຸດເອົາຜົວແລ້ວມາຢູ່ນຳແມ່ຊິໄດ້ບໍ່? ໄດ້. ໄດ້ຄືກັນ ຢ້ານແຕ່ຜົວບໍ່ມາແຫຼະເນາະ. ເອົາ ພີ່ນ້ອງເອີຍເນາະ ຍິນດີທີ່ໄດ້ຮູ້ຈັກກັນເດີເນາະ. ໂດຍ. ອ້າຍຊື່ບ່າວຈັນເດີເນາະ ເຄີຍຈັກບໍ່? ເຄີຍເຫັນບໍ່? ບໍ່ເຄີຍເຫັນ. ບໍ່ເຄີຍຈັກເທື່ອເນາະ. ເອົາ ພີ່ນ້ອງເອີຍເນາະ ກະອາດຊິໄດ້ເຫັນກັນເລື້ອຍຂຶ້ນຢູ່ຊະບາດນີ້ພີ່ນ້ອງເອີຍເນາະ. ກະບ້ານເພິ່ນບໍ່ຄ່ອຍມີສັນຍານເນາະ. ໂດຍ. ເວລາເຈົ້າຫຼິ້ນໂທລະສົງໂທລະສັບ ເຈົ້າໄປຫຼິ້ນຢູ່ໃສ? ຫຼິ້ນຢູ່ເຮືອນນ້າສາວ. ເອົ້າ ມັນມີສັນຍານບໍ່? ມີໄປທາງນັ້ນເດ້. ອໍ ຢູ່ທາງເທິງພຸ້ນ. ໂດຍ. ທາງນັ້ນກໍບໍ່ມີ. ເພາະວ່າມັນຊິມີແຕ່ບາງຈຸດນະ ອັນນີ້ເນາະ. ໂດຍ. ຫຼິ້ນໂທລະສັບກໍຍາກເດີພີ່ນ້ອງເອີຍ. ເຮືອນເຈົ້າມີໄຟບໍ່? ບໍ່ມີ. ບໍ່ມີ. ເອົ້າ ໂຊລາເຊວ. ກາງຄືນໃສ່ອັນໄຟແສງອາທິດເອົາ. ໂຊລາເຊວ. ອໍ ໂອເຄ ໂອເຄ. ມີຜູ້ໃຫຍ່ໃຈດີທີ່ໂອນໃຫ້. ເພິ່ນຊື້ໃຫ້. ໂດຍ. ໂອ້ ພີ່ນ້ອງເອີຍເນາະ. ເອົາເນາະ ດີໃຈນຳ ດີໃຈນຳ. ເອົາ ດຽວບ່າວຈັນໄປຕຽມເຂົ້າຕຽມຂອງກ່ອນ ເຈີກັນອີກຄລິບໜ້າແລ້ວກັນເນາະ. ໂດຍ. ເອົາ ຄລິບນີ້ລາກ່ອນນ້ອງ. ສະບາຍດີ. ສະບາຍດີ. ນ້ອງໝວຍພີ່ນ້ອງເອີຍເນາະ 14 ປີເນາະ ໂຕນ້ອຍໆໜຶ່ງພີ່ນ້ອງ ນ້ອງເພິ່ນກໍໄດ້ ກະຊິສ່ຳກັບບ່າວຈັນນີ້ແຫຼະ ບ່າວຈັນກໍຄົນເຕ້ຍຄືກັນ ເອີຍເນາະ. ໂອເຄ ໂອເຄນ້ອງຫຼ້າ ເອົາ ດຽວຂຶ້ນໄປກິນເຂົ້ານຳເພິ່ນກ່ອນກໍໄດ້ ດຽວອ້າຍຕຽມຂອງຖ້າເດີ. ໂດຍ. ໂອເຄ ໄປ. ອ້າວ ແຊບໆ ແຊບໆເລີຍ ກິນແລ້ວ ກິນແລ້ວ ຮຽບຮ້ອຍແລ້ວເນາະ. ເປັນຕາແຊບຢູ່ດອກ ກິນຫຼາຍຄົນເນາະ. ເຊີນ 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 ເອົາ ແຊບໆເດີ. ຝາກນ້ອງດອນໜ່ອຍ ດອນ ນ້ອງດອນ ດອນລາຍງານຕົວໜ່ອຍເລັວ. ໂອ້ ເອົາ ຄາເຂົ້າຢູ່ບາດນີ້ພີ່ນ້ອງເອີຍ. ເອົາ ກິນເຂົ້າກ່ອນ ກິນເຂົ້າກ່ອນກໍໄດ້ເດີເນາະ ກິນເຂົ້າກ່ອນ. ດຽວຊິເຂົ້າມາຫານ້ອງເພິ່ນອີກຢູ່. ໂອ້ ຊິມີຂອງມອບໃຫ້ນ້ອງເພິ່ນຢູ່. ໂອ້ ຄັບຜົມ ຄັບ ຄັບ. ເອົາເນາະ ກະຂໍອະນຸຍາດຕົ້ນສະບັບເພິ່ນໜ້ອຍໜຶ່ງພີ່ນ້ອງເອີຍ ແຊກໜ້ອຍໜຶ່ງ ເພາະວ່າເນາະ ເຮົາເຂົ້າມາ ມາທຳຄວາມຮູ້ຈັກກັບນ້ອງເພິ່ນກ່ອນ ກ່ອນຊິມອບເຂົ້າຂອງໃຫ້ເນາະ. ມື້ນີ້ກະທາງບ່າວຈັນກໍໄດ້ມາຮອດຈອດເຖິງແລ້ວພີ່ນ້ອງເອີຍເນາະ. ເອົາ ຂໍໂຕກ່ອນ ຄລິບນີ້ພີ່ນ້ອງເອີຍ ເຈີກັນໃໝ່ເນາະ. ຂອບອົກຂອບໃຈຫຼາຍໆທີ່ຕິດຕາມເບິ່ງຊົມພີ່ນ້ອງເອີຍເນາະ. ໄປເບິ່ງຊົມນຳກັນຄລິບໜ້າເດີ.